ຖ້າສຸຂະພາບສຳຄັນ, ຢ່າມົວແຕ່ພາກັນເຮັດວຽກຈົນລືມດູແລມັນເດີ້ທຸກຄົນ. ມື້ນີ້ໂປຣໂມຊັນດີໆ ກວດເຊັກສຸຂະພາບຕ້ອນຮັບປີໃໝ່ 2026. ໃຜທີ່ວ່າຍັງບໍ່ໄດ້ມີຂອງຂວັນທີ່ດີໃຫ້ກັບຕົນເອງ, ຄອບຄົວ ຫຼື ຄົນທີ່ທ່ານຮັກ, ຊົງຢາກໃຫ້ທຸກຄົນລອງເປີດໃຈ. ການເປີດໃຈບໍ່ມີສິ່ງໃດທີ່ວ່າມັນບໍ່ງົດງາມ, ເພາະວ່າການເລີ່ມຕົ້ນເປັນສິ່ງທີ່ງົດງາມສະເໝີທຸກຄົນ. ເຮົາບໍ່ໄດ້ເຮັດດີມາກ່ອນເນາະທຸກຄົນເນາະ, ບາງຄົນເຮັດດີກັບຄົນອື່ນ ແຕ່ວ່າກັບລືມເຮັດດີກັບຕົນເອງ. ມື້ນີ້ເຮົາພ້ອມລະບໍ? ເຮົາມີໃຈໃຫ້ຕົວເອງລະບໍ? ຮັກຕົນເອງໄດ້ລະບໍ? ຢ່າຮັກແຕ່ຄົນອື່ນຫຼາຍເດີ້ທຸກຄົນ, ຖ້າສຸດທ້າຍແລ້ວ ຄວາມຮັກມັນກໍເຮັດໃຫ້ເຮົາເອງຕາບອດໄດ້. ສະແດງວ່າຄົນທີ່ຮັກເຮົາຫຼາຍທີ່ສຸດກໍຄືໂຕເຮົາເອງ, ເພາະສຸດທ້າຍເຮົາບໍ່ເຫຼືອໃຜນອກຈາກໂຕເຮົາ. ສະນັ້ນ ຢ່າລືມໃສ່ໃຈມື້ນີ້ ດີກວ່າເຮົາເສຍໃຈໃນອະນາຄົດ. ໃຜທີ່ມີບັນຫາໃດ ສາມາດຖາມລາຍລະອຽດໄດ້ທີ່ເບີໜ້າເພຈຂອງຊົງເລີຍເດີ້. ຍິນດີໃຫ້ຄຳປຶກສາທຸກບັນຫາຂອງສຸຂະພາບ. ມາເປັນຄອບຄົວດຽວກັບຊົງ ແລະ ທຸກຄົນຈະໄດ້ຄວາມທີ່ດີ ແລະ ສຸຂະພາບດີໄປພ້ອມກັນເລີຍ.